ເຮີ້ຍ ພີ່ນ້ອງ ໂອ້ ກອບພູຂາວ. ນີ້ເບິ່ງ ເຫັນບໍ່ທຸກຄົນ? ນີ້ເດີ ນີ້ເດີ ຜູ້ ເອີຍ ພີ່ນ້ອງ ພໍໄດ້ກິນ ພໍໄດ້ກິນ ມາຄົນດຽວ ໄດ້ກົບ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ວັນນີ້ເຮົາເຂົ້າມາປ່າກັນແລ້ວພີ່ນ້ອງເອີຍເນາະ, ເຮົາມາຈັບປາກັນມື້ນີ້ເນາະ, ມາຈັບປາຊິວ ປາພັນ ແມ່ນຫຍັງ ປາພັນເນາະ. ບໍ່ຮູ້ວ່າພີ່ນ້ອງຝັ່ງໄທເຂົາເອີ້ນຈັ່ງໃດ, ດຽວຊິໃຫ້ທຸກຄົນເບິ່ງ. ຈັບປູ ຈັບກົບ ຈັບປາ ແມ່ນຫຍັງໄປທົ່ວໆໄປແບບນີ້ແຫຼະ. ເພາະວ່າມື້ນີ້ມາຄົນດຽວເດີ ເພາະວ່າບໍ່ມີຕາກ້ອງມານຳ, ຕາກ້ອງຄາຮຽນໜັງສືຢູ່ ໄປໂຮງຮຽນເນາະ, ກໍເລີຍວ່າບໍ່ມີຜູ້ໃດມານຳ. ມາຄົນດຽວຖ່າຍເອງ ບໍ່ຮູ້ວ່າມຸມກ້ອງອອກມາຂອງອັນແບບຊິເປັນຈັ່ງໃດກໍບໍ່ຮູ້ເນາະ. ຂໍໃຫ້ທຸກຄົນຕິດຕາມຍາວໆໄປ. ຕອນນີ້ເຮົາຊິມາຈັບປູຈັບປາ ເພາະວ່າຊ່ວງລະດູແລ້ງແບບນີ້ເນາະ ມັນຈະມີປູ ຈະມີປາ ມັນຈະມີນ້ຳເປັນບໍ່ເປັນບໍ່ທີ່ມັນບໍ່ທັນແຫ້ງດີຫັ້ນນະ. ແຫ້ງແລ້ງ ຢູ່ໃສກໍແຫ້ງແລ້ງຄືກັນພີ່ນ້ອງເອີຍ. ໂອເຄ ໂອເຄ ຕິດຕາມຍາວໆໄປທຸກຄົນ. ນ້ຳແຫ້ງໝົດພີ່ນ້ອງ, ຊິຫາບ່ອນທີ່ມີນ້ຳບໍ່ ແລ້ວກໍຊິຊ້ອນປູຊ້ອນປາ. ມີກົບພູຂາວຍັງຊ້ອນຢູ່, ໄດ້ຍິນສຽງນົກຮ້ອງອອນຊອນສຸດ. ແຫ້ງໝົດ. ນີ້ ແບບນີ້ແຫຼະ ມັນຫາກະແຫ້ງໄປ. ມັນຊິມີປາພີ່ນ້ອງ, ມັນໄປທາງໃດໝົດແລ້ວ? ນີ້ບໍ່ມີ. ເອົາໄປເລື້ອຍໆ. ນີ້ນ້ຳເລີ່ມມີແລ້ວ. ຊິມີໂຕຮວກບໍ່ ໂຕປາພັນບໍ່ນະ? ມາຄົນດຽວແລ້ວກໍຄ່ອນຂ້າງລຳບາກພີ່ນ້ອງ, ບໍ່ມີຕາກ້ອງ. ຄືແບບນີ້ມັນຈະມີໂຕຮວກ ໂຕກົບ ມັນຍັງມີຫຼາຍຢູ່ທຸກຄົນ, ແຕ່ວ່າຍັງບໍ່ຈັບບໍ່ເຫັນຈັກໂຕເທື່ອ. ມັນມີໃບໄມ້ຫຼົ່ນໃສ່ແບບນີ້ນະ, ມັນຈະມີປາ ຈະມີໂຕຮວກ ໂຕປູ ມີຫຍັງຫຼາຍກັນເດີ. ໂອ້ ໂຕກົບ ໂອ້ ເດັ່ນອອກໄປ. ເອົາ ນີ້ໆ ເຂົ້າ ເອີ ກົບພູຂາວພີ່ນ້ອງ. ນີ້ເຫັນບໍ່? ກົບພູຂາວເດ້ເດີ. ກົບພູຂາວ ກົບພູຂາວ. ນີ້ຄົນ ແຊບ ແຊບອີ່ຫຼີ. ໂຕຮວກ ໂຕຮວກຫຼາຍຢູ່. ນີ້ຄືວິທີຫາຢູ່ຫາກິນຂອງຄົນບ້ານນອກເດີພີ່ນ້ອງເດີ. ຕຸນອາຫານໄວ້ເພື່ອກິນມື້ອື່ນ. ມື້ອື່ນເຂົາຊິເອົາແຮງງານຂອງຊາວບ້ານເຂົາມາຊ່ວຍວຽກຄືຢູ່ບ້ານເນາະ ເທບ້ານ ເທເສົາເຮືອນ. ປູພີ່ນ້ອງ ປູ ນີ້ເດີ ປູ ໂອ້ ກົບ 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 ພີ່ນ້ອງເອີຍ ກົບ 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 ໂອ້ຍ ກົບ ກົບ. ນີ້ ກົບພູເຂົາພີ່ນ້ອງເອີຍ ເຫັນບໍ່? ນີ້ພີ່ນ້ອງ ມັນແຊບເດີ ບໍ່ຄືກົບທີ່ເຮົາລ້ຽງເນາະ ນີ້ມັນຈະແຊບກວ່າ. ໂອ້ ໂຕຮວກ ໂຕຮວກ. ມາຄົນດຽວແລ້ວກໍຄ່ອນຂ້າງງຽບໆ ບໍ່ມີຄົນລົມນຳ ບໍ່ມີຄົນນັ້ນ ບໍ່ມີຕາກ້ອງເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາເອົານ້ຳອອກໜ້ອຍໜຶ່ງແລ້ວກໍ ຈະເອົາບິງນີ້ຊ້ອນເບິ່ງທຸກຄົນ. ລຸ້ນໄປນຳກັນພີ່ນ້ອງ. ໂອ້ ກົບ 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 ວ່າແລ້ວ ກົບ ກົບ ກົບ. ໂອ້ຍ ໂອ້ຍ ກົບວ່າແລ້ວພີ່ນ້ອງ. ໂອ້ ກົບ ກົບ ກົບ. ນີ້ ໄດ້ແລ້ວກົບພີ່ນ້ອງ ກົບພູຂາວ. ນີ້ ໃສ່ເຂົ້າໄປ ໄດ້ປາພ້ອມ. ນີ້ປາ ເອົາໄປໝົກໃສ່ອັນໝາກສົມພົດແຊບເດີພີ່ນ້ອງເດີ. ສອງສາມໂຕ. ນີ້ຄືວິທີຈັບປາສະໄຕຂອງອາຄ່ານ້ອຍເດີ. ເອີຍ ມີປາ ມີປາ. ນີ້ ໂອ້ໂຫ ໂອ້ ປາໃຫຍ່ສຸດ ປາພັນ ປາພັນ ພີ່ນ້ອງເອີຍ. ໄປ ນີ້ ເຫັນບໍ່ທຸກຄົນ? ນີ້ເດີ ປາພັນ ປາພັນ ໃສ່ເຂົ້າໄປ. ໂອ້ ສອງໂຕ ສອງໂຕ ໄດ້ສອງໂຕ. ນີ້ ໄດ້ຫຼາຍ ໄດ້ຫຼາຍເຕີບ. ໂອ້ຍ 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 ກົບ ກົບ ໂອ້ ກົບ ມີກົບ ມີກົບ ພີ່ນ້ອງ. ໄປທາງເດີ ມີກົບ ມີກົບ. ກົບມັນກະເດັນອອກພີ່ນ້ອງ. ໄດ້ແຕ່ປາ ເທື່ອນີ້ໄດ້ປາ. ໂອ້ ນີ້ ເຫັນກົບສອງໂຕ ບໍ່ຮູ້ວ່າມັນໄປທາງໃດເນາະພີ່ນ້ອງເນາະ. ເອົາລອງຊິຊ້ອນເບິ່ງ. ໂອ້ຍ ນີ້ ບໍ່ເຂົ້າ. ໄປທາງໃດບໍ່ຈັກ. ນ້ຳເລີ່ມຫຼາຍຂຶ້ນ ນ້ຳເລີ່ມຫຼາຍຂຶ້ນແລ້ວກໍຈັບຍາກພີ່ນ້ອງ. ເອີ ໂອ້ ນີ້ ເອີ ປາ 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 ນີ້ ປາ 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 ປາ. ບໍ່ຮູ້ວ່າມັນໄປຢູ່ທາງໃດ. ໂອ້ ທຸກຄົນ ຢູ່ນີ້ ຢູ່ນີ້. ໂອ້ ໂອ້ ນີ້ ນີ້ ໂອ້ໂຫ ໃຫຍ່ສຸດເລີຍພີ່ນ້ອງ. ໂອ້ ກົບ ກົບພູຂາວ. ນີ້ເບິ່ງຈາກກ້ອງໂກໂປຣແລ້ວມັນຈະນ້ອຍໆ ແຕ່ວ່າໂຕໃຫຍ່ເດີທຸກຄົນເດີ. ນີ້ ດຳໆໄວ້ນີ້ ເຫັນບໍ່? ນີ້ ໂອ້ ນີ້ແຫຼະ ນີ້ ໄດ້ແລ້ວພີ່ນ້ອງ. ໂອ້ໂຫ ກົບພູຂາວ ໄປ ໝົກໃສ່ໜໍ່ສົ້ມ ຫຼືວ່າສົ້ມພົດກໍແຊບເດີພີ່ນ້ອງເດີ. ນີ້ ໄດ້ຫຼາຍໂຕແລ້ວ. ໂອ້ ວັງດຽວນີ້ໄດ້ຫຼາຍໂຕເຕີບ. ປາ ປາ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາກໍຈັບໝົດແລ້ວ ເຮົາຊິໄປຈັບບໍ່ອື່ນອີກເນາະ. ບໍ່ດຽວໄດ້ກົບສາມໂຕ ໄດ້ຫຼາຍເຕີບເດ້ພີ່ນ້ອງເດີ. ໂອເຄ. ຄືຕອນນີ້ເຮົາກໍຈັບໄດ້ຫຼາຍພໍສົມຄວນແລ້ວ ກຳລັງຊອກໄປເລື້ອຍໆເນາະ. ພໍວ່າພໍກິນແລ້ວກໍເຮົາກໍຊິກັບໄປ. ຕອນນີ້ກໍປະມານ 4 ໂມງຍາງລະ 4 ໂມງແລງ. ໂອ້. ໄມ່ຕ້ອງການໃຜ. ສະບາຍດີທຸກຄົນເອີຍ ຕອນນີ້ກະເຮົາກໍສິ້ນສຸດການຫາປາກັນແລ້ວ. ຕອນນີ້ເປັນເວລາປະມານ 4 ໂມງແລງພີ່ນ້ອງ ນີ້ 4 ໂມງແລງແລ້ວ ເຮົາຊິກັບບ້ານກັນເນາະ ຕອນນີ້ເນາະ. ດຽວຊິໃຫ້ເບິ່ງຜົນງານຂອງເຮົາວ່າເຮົາໄດ້ເທົ່າໃດ ດຽວຊິຖອກໃຫ້ເບິ່ງທຸກຄົນເດີ. ນີ້ ໂອ້ຍ ຍັງບໍ່ຕາຍກົບ. ນີ້ຄືຜົນງານຂອງເຮົາພີ່ນ້ອງ ເອົາໄປໝົກໃສ່ໜໍ່ສົ້ມກິນ. ໄດ້ກົບສອງ ສາມ ສີ່ໂຕ ຫ້າໂຕ ໜຶ່ງ ສອງ ສາມ ສີ່ ຫ້າ ມີໂຕນ້ອຍພ້ອມ ແຕ່ວ່າໄດ້ໂຕນີ້ເນາະ. ນີ້ ສີມືເຮົາ ກົບພູຂາວເດີ. ໂຕນີ້ມັນຄ່ອນຂ້າງຈະແຊບເລີຍແຫຼະ ເນື້ອໜັງຂອງມັນຈະເນາະ ແບບເຕັມໆນະ. ນີ້ ກົບພູຂາວ ເອົາໄດ້ປູແລ້ວກໍໄດ້ປານີ້ ເອົາໄປໝົກໃສ່ໜໍ່ສົ້ມ ໃຫ້ອີ່ແມ່ເຮັດກິນເນາະ. ນີ້ ປາ ໄດ້ປາໄດ້ປູພ້ອມເດີພີ່ນ້ອງເອີຍ ໄດ້ຫຼາຍເຕີບ. ນີ້ ກົບ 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 ພໍກິນ ພໍກິນ ພໍໄດ້ກິນເນາະ ມາຄົນດຽວ. ນີ້ ໂອ້ໂຫ ພີ່ນ້ອງ ພໍໄດ້ກິນ ພໍໄດ້ກິນ ມາຄົນດຽວ. ໄດ້ກົບ ໄດ້ປູ ໄດ້ປາ ໄດ້ນີ້ເນາະ ໄດ້ຫຼາຍຢ່າງຢູ່. ໂອ້ ກົບພູຂາວເດີ. ໂອເຄ ທຸກຄົນ ຕອນນີ້ເຮົາຊິກຽມເຄື່ອງກັບບ້ານກ່ອນເນາະ. ຖ້າຜູ້ໃດມັກເລື່ອງລາວວິຖີຊີວິດບ້ານໆ ຄລິບບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ. ຕອນນີ້ຄ່ຳແລ້ວ ມາຄົນດຽວອີກເນາະ. ໂອເຄ.